ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການໂຫຼດໂປຣແກຣມ Premiere Pro ເນາະ. ເຊິ່ງຫຼາຍຄົນຕິດຕັ້ງໄປມັນເປັນໂປຣແກຣມບໍ່ສົມບູນ, ມັນອາດຈະໃຫ້ໃຊ້ແຕ່ 7-8 ວັນເນາະ. ໃນທີ່ນີ້ຂ້າພະເຈົ້າຈະມາໂຫຼດໂປຣແກຣມສົມບູນຈາກເວັບທີ່ວ່າເຂົາໃຫ້ຄີພ້ອມ. ກ່ອນອື່ນເບິດໃຫ້ເຮົາເຂົ້າມາ Google ເລີຍເນາະ, ພິມຄຳວ່າ Multiload ເນາະ. ເຊິ່ງເວັບນີ້ເຂົາໃຫ້ໂປຣແກຣມ ສ່ວນຫຼາຍຈະມີໂປຣແກຣມສົມບູນ. ພິມ Multiload ໃສ່ເລີຍເນາະ, Multiload. ພິມຄຳວ່າ Multiload ກົດເຂົ້າໄປເລີຍເນາະ. ໃນທີ່ນີ້ກົດເຂົ້າໜ້າເວັບເລີຍ. ຫຼັງຈາກກົດເຂົ້າໜ້າເວັບຮຽບຮ້ອຍແລ້ວເນາະ, ຈະເຫັນໂປຣແກຣມຫຼາກຫຼາຍເນາະ, ໃຫ້ມາກົດໃສ່ໂປຣແກຣມຕັດຕໍ່ນີ້, ເຊິ່ງເຮົາຈະໂຫຼດໂປຣແກຣມ Premiere Pro ຄືໂປຣແກຣມຕັດຕໍ່ວິດີໂອເນາະ. ນີ້ເນາະ ເຫັນແລ້ວເນາະ ໂປຣແກຣມ Premiere Pro ເນາະ 2019 ເຊິ່ງມັນກໍມີຫຼາຍໂປຣແກຣມເນາະ ໃຫ້ເຮົາເລືອກໂຫຼດເອົາ, ແຕ່ໃນທີ່ນີ້ເຮົາຈະເລືອກໂຫຼດເອົາໂປຣແກຣມ Premiere Pro ເນາະ. ນີ້ ກົດເຂົ້າເລີຍເນາະ. ນີ້ ເວີຊັນລ່າສຸດ ມີຂະໜາດໄຟລ໌ເນາະ 1.5 ກິກ ພໍດີກິກເຄິ່ງເນາະ 1.5 ກິກ. ໃນທີ່ນີ້ເນາະ ໃຫ້ເຮົາມາກົດພີ້ ດາວໂຫຼດທີ່ນີ້ເນາະ. ຄືໄຟລ໌ນີ້ສຳລັບ Windows 7 ໃຊ້ Windows 7 ຂຶ້ນໄປ Windows 8 ຫຼື Windows 10 64 ບິດເນາະ. ຄືຈະມີລະຫັດ Multi ໃຫ້ຄລິກທີ່ດາວໂຫຼດທີ່ນີ້ເລີຍເນາະ. ລໍຖ້າຈົນກວ່າໄຟລ໌ມັນຈະຂຶ້ນມາ ລິງເພື່ອດາວໂຫຼດ. ນີ້ເນາະ ນີ້ເຮົາຈະເຫັນລິງຢູ່ບ່ອນນີ້ເນາະ, ເບິ່ງຕາມເມົາສ໌ຂ້າພະເຈົ້ານີ້ ລິງດາວໂຫຼດເນາະ. Click here continue, click here to continue ເນາະ. ກ່ອນອື່ນເຮົາຕ້ອງມາຄລິກ I'm not a robot ເນາະ ເພື່ອຢືນຢັນວ່າເຮົາບໍ່ແມ່ນໂຣບອດ. ໃຫ້ມາຄລິກ here ນີ້ continue ນີ້ ໄປຕໍ່. ລໍຖ້າຈົນກວ່າມັນຈະນັບປະມານ 20 ວິເນາະ, ນັບຖອຍຫຼັງເພື່ອໃຫ້ດາວໂຫຼດລິງຂ້າງລຸ່ມນີ້ເນາະ. ຫຼັງຈາກນັ້ນແລ້ວເນາະ ໃຫ້ກົດທີ່ Get Link, Get Link ແລ້ວລໍຖ້າເນາະ, ໂປຣແກຣມມັນຈະຂຶ້ນມາໃຫ້ເຮົາດາວໂຫຼດນີ້. ເນັດຢາກຊ້າໜ້ອຍໜຶ່ງເນາະ. ໂຊໜ້າຕ່າງການດາວໂຫຼດແລ້ວເນາະ, ເຮົາຈະເຫັນວ່າ Download Now ເປັນໄຟລ໌ RAR WinRAR ເປັນໄຟລ໌ zip ເນາະ. ເຮົາກົດເຂົ້າດາວໂຫຼດເລີຍເນາະ. ກົດຖິ້ມກ່ອນກໍໄດ້, ກົດດາວໂຫຼດໃໝ່. ນີ້ເນາະ ໄຟລ໌ມັນຈະຂຶ້ນມາເນາະ, ແຕ່ເຮົາຕ້ອງມີໂປຣແກຣມອັນ Internet Download Manager IDM ເນາະ. ເຮົາຕ້ອງຕິດຕັ້ງໂປຣແກຣມນີ້ໄວ້ກ່ອນ. ຂຶ້ນມາຈັ່ງຊີ້ແລ້ວ ເຮົາກົດດາວໂຫຼດເລີຍເນາະ. ນີ້ ໂປຣແກຣມມັນຈະດາວໂຫຼດໃຫ້ເຮົາເນາະ ຈົນສຳເລັດພຸ້ນລະ. ລໍຖ້າຈົນກວ່າໂປຣແກຣມດາວໂຫຼດສຳເລັດເນາະ. ນີ້ຄືຂັ້ນຕອນການດາວໂຫຼດໂປຣແກຣມ Premiere Pro 2019 ເນາະ. ຂໍຂອບໃຈ.